ວິທີສະໝັກ BCE L1 ໂດຍບໍ່ເຂົ້າທະນາຄານ ສຳລັບຜູ້ທີ່ອາຍຸຍັງບໍ່ຮອດ 15 ປີເຕັມ. ສິ່ງທີ່ຕ້ອງມີກ່ອນສະໝັກແມ່ນ ໜຶ່ງ ຕ້ອງມີຜູ້ຄ້ຳປະກັນໃຫ້ ເຊັ່ນ ພໍ່ແມ່ ແລະ ອື່ນໆ. ສອງ ຜູ້ຄ້ຳປະກັນຕ້ອງມີ BCE L1 ທີ່ເຊື່ອມຕໍ່ກັບຜະລິດຕະພັນບັດຂອງ ທຄຕລ. ສາມ ຕ້ອງມີເອກະສານຢືນຢັນຕົວຕົນຂອງຜູ້ຄ້ຳປະກັນ ເຊັ່ນ ບັດປະຈຳຕົວ ຫຼື ສຳມະໂນຄົວ ຫຼື ພາສປອດ. ສີ່ ຕ້ອງມີບ່ອນພິມເອກະສານເພື່ອພິມໃບຄ້ຳປະກັນ ເຊິ່ງສາມາດພິມໄດ້ຈາກລິ້ງທາງດ້ານລຸ່ມ. ເນື່ອງຈາກການສະໝັກມີຫຼາຍຂັ້ນຕອນ, ແນະນຳໃຫ້ເບິ່ງຄລິບຈົນຈົບ ແລະ ພິມໃບຄ້ຳປະກັນອອກມາຂຽນກ່ອນ ຈຶ່ງເລີ່ມຂັ້ນຕອນການສະໝັກ. ພິເສດ ສະໝັກຊ່ວງນີ້ ລຸ້ນຮັບເງິນຂວັນຖົງມູນຄ່າ 100,000 ກີບ ຈຳນວນ 3,500 ລາງວັນ. ດຽວຄລິບນີ້ຈະມາສາທິດຂັ້ນຕອນແບບລະອຽດ ຕັ້ງແຕ່ຂັ້ນຕອນການສະໝັກ ຈົນເຖິງຂັ້ນຕອນການເຂົ້ານຳໃຊ້ແອັບ. ກ່ອນອື່ນແມ່ນໃຫ້ດາວໂຫຼດ ແລະ ຕິດຕັ້ງແອັບ BCE L1. ຂໍ້ແນະນຳເວລາສະໝັກ ເພື່ອໃຫ້ທະນາຄານອະນຸມັດໄວຂຶ້ນ, ຢ່າລືມໃສ່ເລກພະນັກງານ A45090 ແລະ ເລກໜ່ວຍບໍລິການ 220 ເຊິ່ງລະຫັດນີ້ສາມາດໃຊ້ໄດ້ທົ່ວປະເທດ. ຫຼັງຈາກດາວໂຫຼດແອັບສຳເລັດ, ໃຫ້ກົດເປີດແອັບ. ຫຼັງຈາກນັ້ນໃຫ້ກົດໄປທີ່ປຸ່ມລົງທະບຽນ. ອ່ານເງື່ອນໄຂການນຳໃຊ້ໃຫ້ລະອຽດ, ຫຼັງຈາກນັ້ນໃຫ້ກົດຍອມຮັບ. ປ້ອນເບີໂທລະສັບຂອງທ່ານໃສ່, ເຊິ່ງເບີໂທຕ້ອງບໍ່ເຄີຍລົງທະບຽນ BCE L1 ມາກ່ອນ. ຫຼັງຈາກນັ້ນໃຫ້ກົດຕໍ່ໄປ. ລະບົບຈະສົ່ງລະຫັດຢືນຢັນເຂົ້າໃຫ້ທາງຂໍ້ຄວາມຂອງເບີໂທລະສັບທີ່ທ່ານປ້ອນ. ໃຫ້ພິມລະຫັດຢືນຢັນທີ່ໄດ້ຮັບໃສ່ຫ້ອງທີໜຶ່ງ. ສຳລັບຫ້ອງທີສອງແມ່ນໃຫ້ໃສ່ເລກພະນັກງານ A45090 ແລະ ຫ້ອງທີສາມແມ່ນໃຫ້ໃສ່ເລກໜ່ວຍບໍລິການ 220. ຫຼັງຈາກສຳເລັດແລ້ວໃຫ້ກົດຕໍ່ໄປ. ຕື່ມຂໍ້ມູນຂອງທ່ານໃສ່. ກໍລະນີທີ່ບໍ່ມີນາມສະກຸນ, ໃຫ້ໃສ່ເຄື່ອງໝາຍຂີດຢູ່ຫ້ອງນາມສະກຸນ. ສຳລັບຊື່ ແລະ ນາມສະກຸນ ສາມາດໃສ່ເປັນພາສາລາວ ຫຼື ພາສາອັງກິດກໍໄດ້. ສຳລັບວັນ ແລະ ເດືອນເກີດທີ່ມີຕົວເລກດຽວ ແມ່ນໃຫ້ໃສ່ເລກສູນທາງໜ້າ. ຫຼັງຈາກສຳເລັດແລ້ວໃຫ້ກົດຕໍ່ໄປ. ຕື່ມຂໍ້ມູນທີ່ຢູ່ຂອງທ່ານ. ຫຼັງຈາກສຳເລັດແລ້ວໃຫ້ກົດຕໍ່ໄປ. ຕັ້ງລະຫັດຜ່ານ. ລະຫັດຜ່ານຕ້ອງປະກອບມີຕົວເລກ ແລະ ຕົວອັກສອນພາສາອັງກິດລວມກັນໃຫ້ໄດ້ຫົກໂຕຂຶ້ນໄປ. ຢືນຢັນລະຫັດຜ່ານໂດຍການພິມລະຫັດອັນເກົ່າໃສ່ຫ້ອງທາງລຸ່ມ. ຫຼັງຈາກນັ້ນໃຫ້ກົດຕໍ່ໄປ. ກົດປຸ່ມລົງທະບຽນນຳໃຊ້ເພື່ອລົງທະບຽນໃບໜ້າຂອງທ່ານ. ຫຼັງຈາກນັ້ນໃຫ້ກົດຕໍ່ໄປ. ກົດເລືອກສັນຊາດ. ກົດໄປທີ່ໜັງສືຄ້ຳປະກັນ. ດາວໂຫຼດເອກະສານການຄ້ຳປະກັນຜ່ານລິ້ງທີ່ສະແດງ. ຫຼັງຈາກດາວໂຫຼດສຳເລັດ, ໃຫ້ພິມໃບຄ້ຳປະກັນເປີດນຳໃຊ້ BCE L1 ອອກມາຕື່ມຂໍ້ມູນໃຫ້ຄົບຖ້ວນ. ກົດປຸ່ມຕໍ່ໄປ. ກົດຖ່າຍຮູບເອກະສານການຄ້ຳປະກັນຕາມຕົວຢ່າງທີ່ສະແດງ. ປ້ອນຄວາມສຳພັນຂອງທ່ານ ແລະ ຜູ້ຄ້ຳປະກັນ. ກົດຖ່າຍຮູບເອກະສານຢັ້ງຢືນຕົວຕົນຂອງຜູ້ຄ້ຳປະກັນ ແລະ ຖ່າຍຮູບຄູ່ກັບຜູ້ຄ້ຳປະກັນ. ຫຼັງຈາກນັ້ນກົດຕໍ່ໄປ. ລະບົບຈະສະແດງ QR ໂຄດຂຶ້ນມາ ໃຫ້ຜູ້ຄ້ຳປະກັນເຂົ້າສູ່ລະບົບ BCE L1 ແລະ ກົດປຸ່ມ OnePay ເພື່ອສະແກນ. ອ່ານເງື່ອນໄຂ ແລະ ຂໍ້ກຳນົດຂອງການຄ້ຳປະກັນການສະໝັກນຳໃຊ້ BCE L1 ໃຫ້ລະອຽດ ແລ້ວກົດເຫັນດີ. ຫຼັງຈາກນັ້ນໃຫ້ກວດຂໍ້ມູນເທື່ອສຸດທ້າຍ ແລ້ວກົດຢືນຢັນ. ກົດດຳເນີນການຕໍ່ຢູ່ເຄື່ອງຂອງຜູ້ສະໝັກ. ຖືວ່າສຳເລັດຂັ້ນຕອນການສະໝັກ. ຫຼັງຈາກນີ້ແມ່ນໃຫ້ລໍຖ້າການອະນຸມັດຈາກທະນາຄານ. ໃນກໍລະນີທີ່ການສະໝັກຖືກອະນຸມັດ, ຈະມີໜ້າຕ່າງແບບນີ້. ໃຫ້ກົດໄປທີ່ເມນູເຂົ້າສູ່ລະບົບ. ປ້ອນເບີໂທລະສັບທີ່ທ່ານໃຊ້ໃນການລົງທະບຽນ. ຫຼັງຈາກນັ້ນໃຫ້ປ້ອນລະຫັດຜ່ານທີ່ທ່ານໄດ້ຕັ້ງກ່ອນໜ້າ ແລ້ວກົດເຂົ້າສູ່ລະບົບ. ທ່ານຈະໄດ້ສະແກນໜ້າເພື່ອຢືນຢັນຕົວຕົນ. ຫຼັງຈາກສະແກນໜ້າສຳເລັດແລ້ວ, ລະບົບຈະສົ່ງລະຫັດຢືນຢັນເຂົ້າໃຫ້ທາງຂໍ້ຄວາມຂອງເບີໂທລະສັບ. ໃຫ້ປ້ອນລະຫັດທີ່ໄດ້ຮັບໃສ່ ແລ້ວກົດຕໍ່ໄປ. ທ່ານຈຳເປັນຕ້ອງໄດ້ຕັ້ງລະຫັດຜ່ານໃໝ່ເພື່ອໃຊ້ໃນການເຂົ້າສູ່ລະບົບ. ປ້ອນລະຫັດຜ່ານທີ່ທ່ານຕ້ອງການຈະນຳໃຊ້ ແລ້ວກົດຕໍ່ໄປ. ຫຼັງຈາກນັ້ນໃຫ້ຢືນຢັນລະຫັດຜ່ານ ແລ້ວກົດບັນທຶກ. ຂັ້ນຕອນການຕັ້ງຄຳຖາມລັບ. ອ່ານລາຍລະອຽດ ແລ້ວກົດຕົກລົງເຫັນດີ. ກົດເລືອກຄຳຖາມ ແລະ ໃສ່ຄຳຕອບເປັນຕົວເລກ. ຫຼັງຈາກນັ້ນໃຫ້ກົດຕໍ່ໄປ. ຫຼັງຈາກສຳເລັດທັງສາມຄຳຖາມແລ້ວ ໃຫ້ກົດບັນທຶກ. ພຽງເທົ່ານີ້ກໍຖືວ່າສຳເລັດຂັ້ນຕອນການລົງທະບຽນນຳໃຊ້ບັນຊີ OneCash Wallet ໃນແອັບ BCE L1 ດ້ວຍຕົນເອງ.